ກະສະບາຍດີທຸກຄົນເນາະ, ມື້ນີ້ຂ້ອຍກະຊິມາເທຣດເນາະ ຂອງຕະຫຼາດໃໝ່ເນາະ ຂອງກະດານໃໝ່ເນາະ ເຊິ່ງເປັນອັນ ຮານາໂບເນາະ ຮານາໂບ VIP ເນາະ. ເຊິ່ງມື້ນີ້ຂ້ອຍເອົາງົບມາ 24 ຫຼຽນເນາະທຸກຄົນເນາະ, ຂ້ອຍຈະປັ້ນງົບ 24 ຫຼຽນໄປຮອດອັນ 50 ຫຼຽນເນາະທຸກຄົນເນາະ, ມາເບິ່ງວ່າຂ້ອຍຊິເຮັດໄດ້ບໍ່ເນາະ. ໂອເຄເນາະ, ເຊິ່ງການວິເຄາະຂອງຂ້ອຍ ຂ້ອຍກະໃຊ້ອັນເທິງທຽນວິເຄາະເນາະທຸກຄົນເນາະ, ແລ້ວກະບວກອັນ MACD ເນາະ. ດຽວມາເບິ່ງວ່າຂ້ອຍຊິເຮັດໄດ້ບໍ່ເນາະທຸກຄົນເນາະ. ເຊິ່ງຄລິບວິດີໂອນີ້ເນາະ ຖ້າໄດ້ຫຼືບໍ່ໄດ້ ຂ້ອຍກະຊິເອົາລົງເນາະທຸກຄົນເນາະ, ແຕ່ຂ້ອຍຊິຖ້າຈັງຫວະເນາະ, ຂ້ອຍຈະໄປຕອນແບບວ່າ ໄປແຕ່ອໍເດີທີ່ຂ້ອຍໝັ້ນໃຈເນາະທຸກຄົນເນາະ. ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່ເນາະ. ໂອເຄ ປັບເງິນເລີຍເນາະທຸກຄົນເນາະ. ອໍເດີແລກຂ້ອຍກະຈະໄປ 4 ຫຼຽນເນາະທຸກຄົນເນາະ, ຖ້າພາດ 4 ຫຼຽນ ຂ້ອຍກະຈະໄປ 8 ຫຼຽນເລີຍເນາະ ຫຼືວ່າ 9 ຫຼຽນເນາະ. ໂອເຄເນາະ, ມາເບິ່ງຕະຫຼາດຕອນນີ້ເນາະ ມັນຍັງເປັນເທຣນຂາຂຶ້ນຢູ່ເນາະ. ຂ້ອຍຈະໄປແຕ່ອໍເດີທີ່ຂ້ອຍໝັ້ນໃຈເນາະທຸກຄົນເນາະ. ໂອເຄ ອໍເດີນີ້ກົດບາຍໄປເລີຍເນາະທຸກຄົນເນາະ, ມາເບິ່ງວ່າມັນຂຶ້ນໄປໄດ້ບໍ່ເນາະ. ວ່າສັງເກດຈາກເສັ້ນ SMA ອັນ SMA 5 ເນາະ ກະຍັງແບບຢູ່ສູງຈາກ SMA 10 ເນາະທຸກຄົນເນາະ. ໂອ້ຍ ອໍເດີແລກກະພາດໄປແລ້ວເນາະທຸກຄົນເນາະ. ໂອເຄເນາະ ບໍ່ເປັນຫຍັງເນາະ, ມາເບິ່ງອໍເດີທີສອງເນາະ ອໍເດີຖັດໄປເນາະ. ອໍເດີທີສອງຂ້ອຍກະຈະໄປ 8 ຫຼຽນເລີຍເນາະທຸກຄົນ, ໄປ 9 ຫຼຽນເລີຍເນາະ. ໂອເຄ ໂທລະສັບເຮົາບາງທີມັນອາດຊິບັກເດ້ເນາະທຸກຄົນ. ມາເບິ່ງອໍເດີຖັດໄປເນາະທຸກຄົນເນາະ. ອໍເດີນີ້ຂ້ອຍບໍ່ໝັ້ນໃຈເນາະທຸກຄົນເນາະ, ຂ້ອຍຈະຂໍຜ່ານໄປກ່ອນເນາະ, ຂ້ອຍຈະໄປແຕ່ອໍເດີທີ່ຂ້ອຍໝັ້ນໃຈເນາະ. ອໍເດີນີ້ຖ້າກົດຂາຍກະວິນເນາະ, ແຕ່ເຮົາກະບໍ່ໄປເນາະ ເພາະວ່າມັນຍັງສ່ຽງຢູ່ເນາະ, ເພາະວ່າເມື່ອກີ້ມັນລົງມາຕ່ຳຂອງຖານອັນ ລາຄາອັນ 26,900 ເນາະ, ແຕ່ວ່າເຮົາຢ້ານມັນຈະບໍ່ທະລຸລົງມາເນາະ, ເຮົາກະເລີຍບໍ່ໄປເນາະ ອໍເດີເມື່ອກີ້. ດຽວມາເບິ່ງອໍເດີຖັດໄປແລ້ວເນາະທຸກຄົນເນາະ. ເບິ່ງວ່າຂ້ອຍຊິເຮັດໄດ້ບໍ່ເນາະ. ໂຕນີ້ກະຈະເປັນກະດານເທຣດໂຕໃໝ່ເນາະທຸກຄົນເນາະ, ເປັນກະດານເທຣດອັນ ຮານາໂບເນາະ, ຕະກີ້ມັນເປັນຊື່ສະກາຍມອນເນາະ, ແຕ່ວ່າເຂົາອັບເດດໃໝ່ເນາະ. ໂອເຄທຸກຄົນ, ອໍເດີນີ້ຂ້ອຍຕາມຂາຍເລີຍເນາະ, ເພາະວ່າມັນຍັງເປັນເທຣນຂາລົງຢູ່ເນາະ. ດຽວມາເບິ່ງວ່າເຮົາຊິພາດບໍ່ເນາະ ອໍເດີນີ້ເນາະ. ໂອ້ຍ ຕອນນີ້ມັນລົງມາຕ່ຳໂຊນມັນເນາະທຸກຄົນ, ຕ່ຳໂຊນຂອງລາຄາ 26,900 ເນາະ. ມາເບິ່ງວ່າມັນຊິທະລຸລົງມາໄດ້ບໍ່ເນາະ. ໂອເຄທຸກຄົນເນາະ, ມັນລົງມາໄດ້ແລ້ວເນາະ ອໍເດີນີ້. ໂອເຄເນາະ, ວິນເນາະ ອໍເດີນີ້ເນາະ. ອໍເດີທີສອງເນາະ, ຂ້ອຍກະຈະໄປຢູ່ທີ່ອັນ 5 ຫຼຽນເນາະທຸກຄົນເນາະ, 5.55 ແລ້ວເນາະ.